ເລື່ອງກ່ຽວກັບເທັກໂນໂລຊີຢູ່ໃນປັດຈຸບັນນີ້ ນັບມື້ນັບມີການຂະຫຍາຍຕົວຂຶ້ນໄປເລື້ອຍໆ. ສະນັ້ນມີອີກໜຶ່ງຜະລິດຕະພັນທີ່ວ່າເບິ່ງແຍງໃນເລື່ອງຂອງຮູບຮ່າງ, ເບິ່ງແຍງໃນເລື່ອງຂອງສຸຂະພາບ ຫຼືເວົ້າລວມກໍຄືເບິ່ງແຍງໃນເລື່ອງຂອງສາທາລະນະສຸກ ທີ່ວ່າຂຶ້ນກັນກັບທາງບໍລິສັດຄັດສັນອິນໂດເທັກຈຳກັດ, ເຊິ່ງວ່າໃນມື້ນີ້ຈະເປັນຜະລິດຕະພັນໃດ, ດຽວທາງລາຍການຂອງພວກເຮົາມີນຳພາບບັນຍາກາດ ແລະກໍເນື້ອໃນນຳມາຝາກ. ສຳລັບໃນທ້າຍເດືອນກຸມພາ 2016 ທີ່ຜ່ານມາ, ບໍລິສັດຄັດສັນອິນໂດເທັກຈຳກັດ ແມ່ນໄດ້ມີການຈັດງານລ້ຽງຂອບໃຈນັກທຸລະກິດ ແລະ ທີມງານຂາຍຂອງບໍລິສັດຂຶ້ນ ຢູ່ທີ່ໂຮງແຮມໂພທາໄລ ບາງກອກ ປະເທດໄທ, ເຊິ່ງມີແຂກທີ່ວ່າເຂົ້າຮ່ວມກໍຄືບໍ່ວ່າຈະເປັນທັງບັນດານັກທຸລະກິດ, ທີມຂາຍຂອງບໍລິສັດເຂົ້າຮ່ວມຫຼາຍກວ່າ 500 ທ່ານ ແລະ ສື່ມວນຊົນຈາກຫຼາກຫຼາຍປະເທດ, ບໍ່ວ່າຈາກທາງປະເທດລາວຂອງພວກເຮົາ, ຈາກມຽນມາ, ກຳປູເຈຍ, ຈີນ, ໄທ ແລະ ອີກຫຼາກຫຼາຍປະເທດເຂົ້າຮ່ວມ, ເຊິ່ງວ່າເພິ່ນເຂົ້າຮ່ວມເປັນການເກັບກຳຂ່າວ ແລະ ກໍນຳພາບບັນຍາກາດພວກເຮົານີ້ຮັບຊົມກັນ. ເຊິ່ງວ່າງານລ້ຽງໃນຄັ້ງນີ້ໄດ້ແມ່ນມີການຈັດຂຶ້ນຫຼາກຫຼາຍກິດຈະກຳ, ຢ່າງເຊັ່ນວ່າການມອບລາງວັນໃຫ້ແກ່ນັກທຸລະກິດດີເດັ່ນທີ່ວ່າມີຍອດຂາຍສູງ ແລະ ກໍສາມາດບັນລຸເປົ້າໝາຍທີ່ວ່າທາງບໍລິສັດໄດ້ວາງໄວ້. ກໍຄືຫຼາກຫຼາຍຂອງລາງວັນ, ບໍ່ວ່າຈະເປັນທັງເຂັມຂັດ, ໃບຍ້ອງຍໍ ແລະ ກໍຕຳແໜ່ງຕ່າງໆ ທີ່ວ່າໃຫ້ກັນກັບທາງບັນດານັກທຸລະກິດດີເດັ່ນທີ່ວ່າສາມາດເຮັດຍອດຂາຍໄດ້ດີ. ນອກຈາກນັ້ນຍັງມີຜູ້ເຂົ້າຮ່ວມງານແມ່ນໄດ້ຮັບຟັງວິທີການນຳໃຊ້ແອັບພລິເຄຊັນເຂົ້າໃນການດຳເນີນທຸລະກິດ, ເຊິ່ງນຳສະເໜີໂດຍທາງທະນາຄານກະສິກອນໄທ ແລະ ຍັງໄດ້ຮັບຟັງການບັນຍາຍສາທິດທົດລອງກ່ຽວກັບເທັກໂນໂລຊີ ນະວັດຕະກຳໃໝ່ຂອງຜະລິດຕະພັນຈາກຜູ້ຊ່ຽວຊານຕ່າງປະເທດ ກໍຄືສະຫະລັດເກົາຫຼີ ແລະ ກໍບໍລິສັດອິນໂນວາ ລາໂບຣາທໍຣີ ແລະ ກໍພິເສດໄປກວ່ານັ້ນ, ໃນງານນີ້ຍັງມີການຈັບສະຫຼາກຂອງລາງວັນຈາກທ່ານປະທານບໍລິສັດ ກໍຄືທ່ານ ວິດທິໄຊ ນຳຊັບຈະເລີນ ປະທານກຳມະການບໍລິສັດຄັດສັນອິນໂນເທັກຈຳກັດ ແລະ ໄດ້ມີແບຣນແອມບາຊາເດີເນາະ ມາເຂົ້າຮ່ວມ ກໍຄືເປັນພຣີເຊັນເຕີເນາະ ຫຼືວ່າເປັນຜູ້ຕົວແທນຕົວຢ່າງ ກໍຄືເປັນດາລາຊື່ດັງຂອງປະເທດເພື່ອນບ້ານເຮົາ ກໍຄືປູປາຍານັ້ນເອງ, ນັກສະແດງ ດາລານັກສະແດງ ແລະ ກໍລວມໄປເຖິງນາງແບບເຊັກຊີສະຕາ 4 ປີຊ້ອນ, ເຊິ່ງວ່າໄດ້ມາບອກເລົ່າເຖິງປະສົບການຫຼັງຈາກທີ່ວ່າໄດ້ມີການທົດລອງຜະລິດຕະພັນອາຫານເສີມທີ່ມີຊື່ວ່າ ໄຟໂຕເອຊີພລັສເນາະ, ເຊິ່ງວ່າເປັນການສະແດງທີ່ເພິ່ນເອີ້ນວ່າ ເຮັດໃຫ້ຜູ້ທີ່ວ່າເຂົ້າຮ່ວມນີ້ໄດ້ຮັບຟັງປະສົບການຕ່າງໆຈາກແບຣນແອມບາຊາເດີ ແລະ ກໍນອກຈາກນີ້ຍັງມີການສະແດງຂອງບາເທັນເດີທີ່ວ່າມາສະແດງໃຫ້ຜູ້ທີ່ວ່າເຂົ້າຮ່ວມນີ້ໄດ້ຕື່ນຕາຕື່ນໃຈ, ລວມເຖິງການສະແດງຮາວດ່ຽວ, ຮາວຄູ່ຊາຍເນາະ, ເຊິ່ງທີ່ເພິ່ນເອີ້ນວ່າເປັນການເອີ້ນສຽງຮືຮາ ແບບວ່າໄດ້ທຸກໆ 5 ນາທີເລີຍກໍວ່າໄດ້ເນາະ ຈາກທາງຜູ້ທີ່ວ່າຮ່ວມສະແດງ. ແລະ ກໍນອກຈາກນີ້ ງານລ້ຽງໃນຄັ້ງນີ້ປິດທ້າຍດ້ວຍມິນິຄອນເສີດຈາກນັກຮ້ອງທີ່ວ່າມີຊື່ສຽງຈາກທາງປະເທດເພື່ອນບ້ານຂອງເຮົາ ກໍຄືທາງປະເທດໄທ ກໍຄື ອອບ ປອງສັກ ທີ່ວ່າມາສ້າງຄວາມມ່ວນຊື່ນ ຄວາມບັນເທີງ ໃຫ້ກັບຜູ້ທີ່ວ່າເຂົ້າຮ່ວມໃນງານນີ້ໄດ້ຮັບຄວາມມ່ວນຊື່ນກັນໄປ. ສຳລັບກ່ຽວກັບຂໍ້ມູນຂອງທາງບໍລິສັດຄັດສັນອິນໂນເທັກຈຳກັດ ເປັນບໍລິສັດທີ່ວ່າດຳເນີນທຸລະກິດປະເພດຂາຍສົ່ງ ໂດຍນຳຈຳໜ່າຍຜະລິດຕະພັນອາຫານເສີມ ໄຟໂຕເອຊີເນາະ ແລະ ກໍລວມໄປເຖິງໄຟໂຕເອຊີພລັສ ແລະ ກໍເນັກເດ. ສຳລັບຜະລິດຕະພັນໄຟໂຕເອຊີ ແມ່ນນະວັດຕະກຳໃໝ່ຈາກທາງປະເທດສະຫະລັດອາເມລິກາ ທີ່ວ່າປະສານພະລັງຈາກທຳມະຊາດ 100 ສ່ວນຮ້ອຍ, ຊ່ວຍຕໍ່ຕ້ານຄວາມແກ່ຊະລາ, ເບິ່ງອ່ອນກວ່າໄວ ແລະ ກໍນອກຈາກນີ້ແລ້ວຍັງຫຼຸດຄວາມສ່ຽງຂອງເຊວ. ພ້ອມດຽວກັນນັ້ນຍັງຄືນຄວາມໜຸ່ມສາວໄດ້ເຖິງ 1 ປີ ດ້ວຍນະວັດຕະກຳໃໝ່ລ່າສຸດຂອງສະເຕັມເຊວຊະນິດພິເສດ ທີ່ວ່າເປັນລິຂະສິດສະເພາະທີ່ມີພຽງໜຶ່ງດຽວຂອງທາງໄຟໂຕເອຊີ ມີສະເຕັມເຊວຈາກຫຼາກຫຼາຍຊະນິດທີ່ວ່າມາຈາກໝາກແອັບເປິ້ນຂຽວ, ໝາກອະງຸ່ນແດງ ແລະ ກໍໄດ້ມາຈາກດອກໄມ້ພືດປະຈຳຖິ່ນໃນພາກກາງ ແລະ ກໍຕາເວັນອອກຂອງທະວີບອາເມລິກາເໜືອ. ແລະ ກໍສຳລັບທາງສັບພະຄຸນເນາະ ກໍຄືຊ່ວຍເຮັດໃຫ້ນອນຫຼັບດີ, ຜິວພັນອ່ອນນຸ້ມຊຸ່ມຊື່ນ. ຜູ້ໃດທີ່ວ່າເປັນຮອຍຝ້າ, ຮອຍດ່າງດຳຕ່າງໆແບບນີ້ຢູ່ເທິງໃບໜ້າ, ໂຕນີ້ກະຊິຈາງລົງໄປໄດ້ ແລະ ກະຊິເຮັດໃຫ້ຄວາມຂາວນີ້ເຂົ້າມາແທນເນາະ. ສຳລັບສ່ວນຜະລິດຕະພັນໄຟ Phyto SC Plus ແມ່ນມີສ່ວນປະກອບຈາກສານສະກັດສະເຕັມເຊວຫຼາກຫຼາຍຊະນິດ ຢ່າງເຊັ່ນວ່າໝາກແອັບເປິ້ນເນາະ ແລ້ວກໍຈາກດອກກຸຫຼາບ, ຈາກໃບຜັກນອກເນາະ, ຈາກໝາກແຕງແຄນຕາລູບ ແລ້ວກໍລວມໄປເຖິງໝາກອະງຸ່ນ, ຈາກໝາກເລັ່ນໃຫຍ່ ແລ້ວກໍພິເສດໄປກວ່ານັ້ນກໍຄືສາມາດ ຕົວນີ້ນີ້ເອົາມາໄດ້ຍາກເລີຍເນາະ, ສ່ວນປະສົມທີ່ວ່າພິເສດກໍຄືຈາກກະດູກອ່ອນຂອງປາສະຫຼາມເນາະ, ເຊິ່ງວ່າຈະຊ່ວຍໃນເລື່ອງຂອງການປິ່ນປົວຜູ້ໃດທີ່ວ່າມີບັນຫາໃນເລື່ອງຂອງຂໍ້ຕໍ່ອັກເສບເນາະ ຫຼືວ່າຂໍ້ແຂນຂໍ້ຂາຊຳເຮື້ອຕ່າງໆແບບນີ້, ຕົວນີ້ຈະສາມາດເສີມສ້າງຄວາມຫົດຍືດໃນຂໍ້ຕໍ່ ຫຼືວ່າກ້າມຊີ້ນ, ຕົວນີ້ນີ້ຊິໄດ້ດີເລີຍ, ໂດຍສະເພາະກໍແມ່ນຜູ້ສູງອາຍຸ, ຜູ້ທີ່ວ່າມີບັນຫາໃນເລື່ອງຂອງຂໍ້ຕໍ່ຫຼາຍໆ ຫຼືວ່າຜິວໜັງເນາະ, ຕົວນີ້ແມ່ນຈະເສີມສ້າງໃນເລື່ອງຂອງພູມຄຸ້ມກັນຂອງຮ່າງກາຍ ແລະກະປ້ອງກັນມະເຮັງໄດ້ດີເລີຍເນາະ. ແລະກະອັນສຸດທ້າຍເນາະ, ຜະລິດຕະພັນສຸດທ້າຍຂອງເພິ່ນທີ່ວ່າແນະນຳໃນເລື່ອງຂອງການຍອດຂາຍທີ່ດີ ກໍຄືເປັນຜະລິດຕະພັນ Next Day ເປັນຜະລິດຕະພັນທີ່ວ່າຊ່ວຍລົດນ້ຳໜັກ, ເຊິ່ງທັງສາມຜະລິດຕະພັນນີ້ຈະຖືກນຳເຂົ້າມາຈຳໜ່າຍຢູ່ທີ່ປະເທດລາວຂອງພວກເຮົາໃນໄວໆນີ້ແຫຼະເນາະ, ເຊິ່ງວ່າຕອນນີ້ກຳລັງຢູ່ໃນຂັ້ນຕອນຂອງການຂໍຈົດທະບຽນ ແລະກະຜ່ານການກວດກາຈາກກົມອາຫານ ແລະ ຢາ ກະຊວງສາທາລະນະສຸກ ຢູ່ທີ່ປະເທດລາວຂອງພວກເຮົາເນາະ. ສຳລັບຜູ້ໃດທີ່ວ່າມີບັນຫາໃນເລື່ອງຂອງຮູບຮ່າງຜິວພັນບໍຈັ່ງຊີ້ ຫຼືວ່າສຸຂະພາບຂໍ້ຕໍ່, ຕົວນີ້ນີ້ອີກຈັກໜ່ອຍເນາະ ເພິ່ນກະຊິໄດ້ມີການນຳມາຈຳໜ່າຍຢູ່ທີ່ປະເທດລາວຂອງພວກເຮົາແລ້ວ. ເຊິ່ງວ່າໃນຕອນທ້າຍຂອງງານຍັງໄດ້ມີແຜນການຕະຫຼາດຕໍ່ໄປອີກ ກໍຄືປີ 2016 ຖ້າວ່າຜູ້ໃດເນາະທີ່ວ່າເຮັດຍອດຂາຍໄດ້ສູງສຸດ ແມ່ນຈະໄດ້ຮັບລາງວັນພິເສດເນາະ ຈາກທາງບໍລິສັດຂອງພວກເພິ່ນ ກໍຄືລົດເກັງຍີ່ຫໍ້ BMW. ໂອ້ ແນ່ນອນວ່າໃຜກໍຕ້ອງຢາກໄດ້. ຮູ້ຫຼືບໍ່ວ່າລົດຄັນນີ້ມີມູນຄ່າຫຼາຍກວ່າ 5 ລ້ານບາດ? ອໍ ເນາະ ສຳລັບທ່ານໃດທີ່ວ່າເຮັດຍອດຂາຍໄດ້ດີ ວ່າຊັ້ນໆເນາະ ທັງສາມຜະລິດຕະພັນເລີຍ, ຕົວນີ້ແມ່ນຈະໄດ້ຮັບລາງວັນພິເສດ ເພາະວ່າທຸກໆປີເພິ່ນກະຊິເປັນການຈັດຄືນກຳໄລໃຫ້ກັນກັບຜູ້ຂາຍເນາະ ຫຼືວ່າເປັນຕົວແທນຈຳໜ່າຍຕ່າງໆ. ແລະກໍນອກຈາກນີ້ຍັງບໍ່ພໍໃດ໋ ເພິ່ນພາໄປຫຼິ້ນໄປທ່ຽວອີກຢູ່ທາງປະເທດຍີ່ປຸ່ນພຸ້ນແຫຼະເນາະ. ອັນນີ້ກໍຖືວ່າເປັນກຳລັງໃຈໃຫ້ກັບນັກທຸລະກິດຍອດຂາຍທີ່ດີ ວ່າຊັ້ນຊະ. ຕົວນີ້ກໍເປັນພາບບັນຍາກາດສຳລັບໃນປີ 2015 ທີ່ຜ່ານມາ ທີ່ວ່າເພິ່ນນັ້ນໄດ້ມີເປົ້າເນາະ ທະລຸເປົ້າໄດ້ ວ່າຊັ້ນຊະ. ເພິ່ນກໍມີໃບຍ້ອງຍໍໃຫ້ ມີເຂັມຂັດໃຫ້ ແລະກໍມີລາງວັນອື່ນໆອີກ ເພື່ອເປັນຂວັນກຳລັງໃຈໃຫ້ກັນກັບບັນດານັກທຸລະກິດຂາຍດີເດັ່ນເນາະ ວ່າໃນຕໍ່ໄປກໍຄືປີ 2016 ນີ້ ວ່າຜູ້ໃດຈະໄດ້ທະລຸຍອດຂາຍທີ່ດີ ກໍຊິໄດ້ຮັບເປັນລົດເກັງ BMW ທີ່ໄດ້ເວົ້າໄປເນາະ. ອັນນີ້ກໍຖືວ່າເປັນພາບບັນຍາກາດຂອງ Brand Ambassador ເມື່ອກີ້ນີ້ເຫັນໄປແລ້ວ ອີ່ສາຫຸ່ນສາວປູເນາະ ຈະຕ້ອງໄດ້ແບບອອກກຳລັງກາຍ ແລ້ວກໍຍັງມີຕົວເສີມທີ່ດີ ກໍຄືເປັນອາຫານເສີມສຳລັບທາງບໍລິສັດ ຄັດສັນ ອິນໂນເທດ ຈຳກັດພ້ອມເນາະ.